ນາງ ນຸນິດ ມສປນ ຄະນິດສາດ, ນາງ ປານັດດາ ມສ ພອນໄຊ ພາສາລາວເນາະ ຖືວ່າມີເກົ້ານ້ອງ. ເອົາ ຖືວ່າຄົບແລ້ວເນາະ ຍັງຢູ່ເກົ້ານ້ອງເນາະ ເຊິ່ງໃຫ້ກຽດມອບໃບຢັ້ງຢືນ ແລະ ກະລາງວັນທີ 3 ໃຫ້ແກ່ນັກຮຽນເກັ່ງປະຈຳສົກຮຽນນີ້ ກໍຂໍຮຽນເຊີນທ່ານອາຈານ ສຸວັນທອງ ເຂມມະລາດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໃຫ້ກຽດມອບ ຂໍເຊີນ. ອັນນີ້ຖືວ່າໄດ້ຮັບກຽດເປັນທີສາມເນາະ. ເອົາ ຜູ້ປົກຄອງກໍກຽມໄວ້ເນາະ ຜູ້ໃດມີຂອງຂວັນ ຫຼັງຈາກເພິ່ນມອບແລ້ວ ກໍຈະໃຫ້ຜູ້ປົກຄອງມອບ ແລ້ວກໍຈະໄດ້ມອບໃຫ້ຄູອາຈານຜູ້ສອນແດ່ເນາະ. ໂອ້ ຖືວ່າໄດ້ເປັນທີສາມນີ້ກໍຖືວ່າ ໂອ້ ລະດັບນີ້ເນາະ ພວກນາງມາຟັງກັນມື້ນີ້ ໂອ້ ເສຍເພື່ອນໜ້ອຍດຽວເນາະ ຖືກໝົດຢູ່ດອກ ແຕ່ວ່າເພື່ອນໜ້ອຍໜຶ່ງຊື່ໆ ກໍໄດ້ຕົກເປັນອັນດັບທີສາມເນາະ ແຕ່ປີໜ້ານີ້ຄິດວ່າຈະໄດ້ທີໜຶ່ງ ໃຫ້ເອົາໃຈໃສ່ອີກເນາະ ນ້ອງນັກຮຽນເຮົາ ຟື້ນຕົວໃຫ້ໄດ້ອັນດັບທີໜຶ່ງ ຫຼືວ່າຊະນະເລີດເນາະ. ຖ່າຍຮູບ.